ມາເຖີດທຸກຄົນທີ່ສະແຫວງຫາພະເຈົ້າ, ໃຫ້ພວກເຮົາຟັງສຽງຜູ້ປະກາດພະທຳ, ຄຳເວົ້າສັ້ນໆ ແຕ່ມີພະລັງໃນຂໍ້ຄວາມ. ພວກເຮົາມາສຳລັບຖ້ອຍຄຳຂອງມາລາຄີ ທີ່ເວົ້າເຖິງພັນທະສັນຍາຂອງພະເຈົ້າ, ຄວາມຮັກ ແລະ ເອີ້ນພວກເຮົາມາເພື່ອອຸທິດຕົນຕໍ່ພະເຈົ້າຢ່າງຊື່ສັດ ແລະ ໝົດຫົວໃຈ. ຂໍໃຫ້ພວກເຮົານະມັດສະການພະເຈົ້າຜູ້ບໍລິສຸດ. ພະອົງເວົ້າຜ່ານຜູ້ທີ່ຖ່ອມຕົນ ແລະ ກ້າຫານ, ງຽບ ແລະ ເຂັ້ມແຂງ. ພວກເຮົາຍົກສຽງຂອງພວກເຮົາຂຶ້ນສັນລະເສີນພະຜູ້ເປັນເຈົ້າທີ່ສັດຊື່ຂອງພວກເຮົາ. ພະທຳຂອງພະອົງດຳລົງຢູ່ຕະຫຼອດໄປ. ຂໍເຊີນນັ່ງ ຂໍຊິອະທິຖານ. ສະບາຍດີພີ່ນ້ອງທຸກຄົນ. ສະບາຍດີທຸກຄົນ. ຂໍເຊີນພີ່ນ້ອງຮ່ວມໃຈອະທິຖານ. ໂອ້ ຂ້າແດ່ພະບິດາເຈົ້າ ຜູ້ຊົງສະຖິດທັງຟ້າສະຫວັນ, ຜູ້ຊົງສ້າງໂລກສັບສິ່ງທັງປວງ, ນ້ອມນະມັດສະການພະອົງ, ສັນລະເສີນພະອົງ, ຍົກຍ້ອງພະອົງເຈົ້າ. ພະອົງຊົງເປັນພະເຈົ້າທີ່ແສນດີ, ພະອົງມະຫາກະລຸນາເມດຕາ, ມີຊີວິດຕັ້ງຢູ່ໄປເປັນນິດ. ຂອບຄຸນທີ່ພະອົງຊົງປະທານພວກຂ້າພະອົງເຂົ້າມານະມັດສະການພະອົງເຈົ້າໃນວັນນີ້, ມີຊີວິດລົມຫາຍໃຈໄປມາດ້ວຍຄວາມປອດໄພແຕ່ລະມື້ລະວັນ. ສິ່ງໃດທີ່ພວກຂ້າພະອົງໄດ້ຜິດພາດຕົກລົງໃນການປາກເວົ້າຈາ, ການກະທຳ ແລະ ຄິດທີ່ບໍ່ດີນັ້ນ, ກໍຂໍພະອົງຈົ່ງໃຫ້ອະໄພແກ່ພວກຂ້າພະອົງ ແລະ ຂໍໃຫ້ພົ້ນການທົດລອງ. ວັນນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງ ພວກກຳລັງຈະເດີນທາງມາ, ກໍຂໍທຸກຄົນມາດ້ວຍຄວາມປອດໄພ ແລະ ພວກຂ້າພະອົງຂໍອະທິຖານເພື່ອພີ່ນ້ອງຜູ້ທີ່ເຈັບໄຂ້ໄດ້ປ່ວຍນອນຢູ່ຕາມບ້ານເຮືອນໂຮງໝໍທົ່ວໂລກນີ້, ພວກທີ່ພວກຂ້າພະອົງຍັງບໍ່ຮູ້ຈັກຊື່ສຽງນາມຂອງເພິ່ນ, ກໍຂໍໃຫ້ພະອົງຊົງໂປດປະທານໃຫ້ພວກເພິ່ນໄດ້ຮັບຄຳຕອບປະທານຈາກພະອົງ, ຫາຍເຈັບຈາກໄຂ້ເປັນໂລຄາ. ພໍນີ້ພວກຂ້າພະອົງຂໍເຊີນພະອົງສະຖິດຢູ່ທ່າມກາງພວກຂ້າພະອົງ ແລະ ອວຍພອນໃຫ້ທຸກພະແນກ ຈົ່ງໄດ້ສຳເລັດໃນການຖວາຍພະອົງເຈົ້າໃນວັນນີ້ ໃຫ້ສຳເລັດດ້ວຍສັນລະເສີນ. ຂອບຄຸນສຳລັບອາຈານ ແລະ ທຸກໆຄົນ, ກໍຂໍພະອົງສະຖິດນຳພາທຸກໆຄົນໃຫ້ເຂົ້າໃຈເລື່ອງພະຄຳຂອງພະອົງເຈົ້າ. ສັນລະເສີນພະອົງ, ຂອບຄຸນພະອົງ, ໂດຍວ່າພະລາຊະອານາຈັກມີອຳນາດ ພະລັດສະໝີກໍເປັນຂອງພະອົງສືບໆໄປເປັນນິດ. ພວກຂ້າພະອົງອ້ອນວອນທູນຂໍດ້ວຍພະນາມພະເຢຊູຄຣິດເຈົ້າ. ອາເມນ. ຂໍເຊີນພີ່ນ້ອງ. ສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູເຈົ້າທຸກທ່ານເນາະ. ຂ້ານ້ອຍກໍຂອບຄຸນພະເຈົ້າ ແລະກໍດີໃຈຫຼາຍທີ່ວ່າໄດ້ມາພໍ້ກັນອີກໃນມື້ນີ້ເນາະ. ເປັນມື້ໃໝ່ທີ່ພະເຈົ້າປະທານໃຫ້ພວກເຮົາ ແລະກໍຍ້ອນຄວາມອະທິຖານຂອງພໍ່ແມ່ພີ່ນ້ອງ ແລະພວກເຮົາທຸກຄົນ ພວກເຮົາຈຶ່ງໄດ້ມາເຈີກັນອີກໃນມື້ນີ້ເນາະ. ເພາະວ່າພວກເຮົາເປັນມະນຸດບໍ່ຮູ້ມື້ອື່ນ ແຕ່ເປັນຈັ່ງໃດກໍການອະທິຖານທຸກມື້ທຸກວັນແມ່ນສຳຄັນ ບໍ່ມີແຕ່ດຽວນີ້ ແຕ່ວ່າສຳລັບວິນາທີນີ້ ກໍຂໍເຊີນທຸກຄົນຮ່ວມໃຈກັນອະທິຖານເນາະ. ຂອບຄຸນພະເຢຊູທີ່ພະອົງເຈົ້າສະຖິດຢູ່ນຳພວກຂ້ານ້ອຍ. ຂອບຄຸນສຳລັບພະວິນຍານບໍລິສຸດທີ່ຢູ່ທີ່ນີ້ນຳພວກຂ້ານ້ອຍ. ຂອບຄຸນທີ່ພະອົງເຈົ້າເບິ່ງພວກຂ້ານ້ອຍທຸກມື້ທຸກວັນຕະຫຼອດ 24 ຊົ່ວໂມງ ແລະພະອົງກໍຮູ້ຈັກວ່າພວກຂ້ານ້ອຍເປັນຄົນແບບໃດ, ຈິດໃຈແບບໃດ, ຈິດໃຈດີຫຼືຈິດໃຈຮ້າຍບໍ, ນິໄສແບບໃດພະອົງເຈົ້າກໍຮູ້. ພວກຂ້ານ້ອຍອະທິຖານຂໍມອບຊີວິດພວກຂ້ານ້ອຍໃຫ້ກັບພະເຢຊູຄຣິດເຈົ້າ, ໃຫ້ພວກຂ້ານ້ອຍໄດ້ທຳທຸກສິ່ງຢ່າງໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າທຸກມື້ທຸກວັນ. ຍາມຄົນບໍ່ເຫັນ ແຕ່ພະເຈົ້າເຫັນພວກຂ້ານ້ອຍ. ພວກຂ້ານ້ອຍອະທິຖານເພື່ອສຳລັບວຽກງານ ແລະກະສຳລັບລູກຫຼານ ແລະກະພໍ່ແມ່ພີ່ນ້ອງ ຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ນ້ອຍ ທຸກຄົນ ມະນຸດຕ້ອງການພະເຈົ້າໝົດທຸກຄົນ. ບາງຄົນບໍ່ມີໂອກາດເວລາມາໂບດ ແຕ່ເຂົາເຈົ້າກໍຮັກພະເຈົ້າຢູ່ບ້ານ ແລະກະຢູ່ບ່ອນທຳງານ ແລະກະຫຼາຍແຫ່ງ ແລະກະຂໍພະອົງເຈົ້າຊູກຳລັງທຸກຄົນ ໃຫ້ທຸກຄົນໄດ້ມີສຸຂະພາບດີ ໃຫ້ເປັນໄປຕາມພະເຈົ້າໄດ້ວາງແຜນການໄວ້. ແລະກະຂອບຄຸນທີ່ວ່າພະອົງເຈົ້າຮັກພວກຂ້ານ້ອຍຕະຫຼອດເວລາ ແລະພວກຂ້ານ້ອຍກໍອະທິຖານຂໍໃຫ້ພະເຢຊູໄດ້ຮັບກຽດ ແລະພວກຂ້ານ້ອຍຕໍ່ໄປກໍຈະໄດ້ອະທິຖານຕາມພະເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ, ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່, ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ຜິດຕໍ່ຂ້າພະອົງນັ້ນ. ແລະຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ, ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ເຊີນພີ່ນ້ອງ. ຖວາຍຊັບເນາະ. ນະມັດສະການພະບິດາເຈົ້າ, ພວກລູກຂໍພະເດດພະຄຸນພະອົງເຈົ້າ ທີ່ສຳລັບວັນນີ້ໄດ້ຮັບຄວາມຮ່ວມມືສິ່ງທີ່ດີເຂົ້າມາ ເພື່ອພີ່ນ້ອງໄດ້ສັນລະເສີນ. ພວກລູກຕ້ອງການຖວາຍຊັບເນາະ, ຈະໃຊ້ໃນວຽກງານ ຂໍພະອົງເຈົ້າອວຍພອນພວກລູກທຸກຄົນໃຫ້ເປັນຜູ້ຮູ້ຈັກພະອົງເຈົ້າດ້ວຍ ແລະ ຮ່ວມນະມັດສະການໃນນາມພະເຢຊູຄຣິດເຈົ້າ. ອາເມ ພະເຈົ້າອົງຊື່ສັກ ແລະ ຍິ່ງໃຫຍ່, ພະອົງຊົງມີປີຕິຍິນດີໃນພວກເຮົາດ້ວຍການຮ້ອງເພງ, ຊົງຟື້ນຟູພວກເຮົາກັບຄວາມຮັກຂອງພະອົງ. ໃນຂະນະທີ່ພວກຂ້ານ້ອຍນຳເຄື່ອງບູຊາມາຖວາຍ, ເຫຼົ່ານີ້ສະທ້ອນເຖິງຄວາມກະຕັນຍູຂອງພວກຂ້ານ້ອຍ ຕໍ່ຄວາມລອດ ແລະ ພະເມດຕາຂອງພະອົງ. ຂໍໂປດຊຳລະຈິດໃຈຂອງພວກຂ້ານ້ອຍ ເພື່ອພວກຂ້ານ້ອຍຈະຖວາຍດ້ວຍຄວາມປີຕິຍິນດີ ໄວ້ວາງໃຈໃນຄຳໝັ້ນສັນຍາຂອງພະອົງ. ໃຊ້ຂອງຖວາຍເຫຼົ່ານີ້ເພື່ອເຜີຍແຜ່ຄວາມຍຸຕິທຳ ແລະ ພະຄຸນຂອງພະອົງ, ດຶງປະຊາຊາດທັງໝົດມາສູ່ແສງສະຫວ່າງຂອງພະອົງດ້ວຍ. ອາເມນ. ອາເມນ. ບັນດາມະນຸດທຸກບ່ອນທຸກທີ່ ເຮົາເຝົ້າມາໂຮມຍົກສຽງຍິນດີ ຢຳເກງນັບຖືພະເຈົ້າໂລກຟ້າ ຍ້ອງຍໍພະເຈົ້າພະຍາໂຮວາ. ອາເມນ. ໂອ້ພະເຢຊູ. ເພງພິເສດນີ້ເດ້ ພິເສດ ໃຫ້ບໍ່ພ້ອມ ເສຍເວລາ. ເພງຫຍັງຫັ້ນ? ເພງກໍໂອເຄ ແປງເປັນເພງ ເປັນທຳນອງອອກມາ. ໂອເຄ ລອງປາກເປົ່າກໍໄດ້ ຕົກເມື່ອຍ. ໂອ້ ຫຼິ້ນດົນຕີໃສ່ກໍດີ. ຕົວມີຕົ້ນນ້ອຍຕົ້ນສ່ຳນີ້ ໃຈຂົມຂື່ນ ໃຈໂມໂຫໂທໂສ ຄວາມຄຽດຮ້າຍ ການເກີດກະຖື ທີ່ທຽງກັນ ການກ່າວສຽດສີກັນ ແລະ ການຄິດປອງຮ້າຍທຸກຢ່າງ ຈົ່ງຖິ້ມໃຫ້ຫ່າງໄກ ຈາກທ່ານທັງຫຼາຍເສຍ ຈົ່ງມີໃຈເມດຕາຕໍ່ກັນ ມີໃຈເອັນດູກັນ ແລະ ອະໄພໂທດໃຫ້ກັນ ເໝືອນດັ່ງພະເຈົ້າໄດ້ຊົງໂປດອະໄພໂທດໃຫ້ແກ່ພວກທ່ານ ໃນທາງພະຄຣິດນັ້ນ. ພະທຳເອເຟໂຊ ບົດທີ 4 ຂໍ້ 31 ແລະ 32. ແນ່ນອນ ແນ່ນອນ. ທຳເອເຟໂຊ ບົດທີ 4 ຂໍ້ 25 ເຖິງຂໍ້ 32 ດີຫຼາຍ. ສະບາຍດີພໍ່ແມ່ພີ່ນ້ອງ ອົງພະເຢຊູພະເຈົ້າເນາະ. ໃນມື້ນີ້ພວກເຮົາກໍຢູ່ໃນບົດຮຽນທີ່ວ່າ ຊຸດເທດສະໜາລະດູຮ້ອນເນາະ ນ້ອຍແຕ່ມີອຳນາດເນາະ Summer Sermon Series Small but Mighty. ເຮົາໄດ້ຮຽນກັນມາສາມຫຼືສີ່ອາທິດແລ້ວເນາະ ໃນພະຄຳພີເດີມ ທີ່ພະຄຳພີທີ່ວ່າບົດບໍ່ຍາວເນາະ ມີແຕ່ບົດສັ້ນໆ. ໂຕນີ້ຄືກັນ ມີແຕ່ສາມບົດ ໃນພະທຳມາລາກີເນາະ. ມື້ນີ້ແມ່ນໃນພະທຳມາລາກີ ມີສີ່ບົດເໝືອນກັນເນາະ ແຕ່ວ່າເຮົາຊິຮຽນນຳກັນມື້ນີ້ໃນມາລາກີບົດທີ 3 ຂໍ້ 12 ເຖິງ 18 ເນາະ. ພາສາອັງກິດແມ່ນມາລາຄາຍເນາະ ມາລາຄາຍ chapter 3 verses 12 through 18 ເນາະ. ຂ້ານ້ອຍຈະອ່ານ ມາລາກີບົດທີ 3 ຂໍ້ທີ 12 ເຖິງ 18 ເນາະ. ບໍ່ແມ່ນ 12 ເນາະ ພໍ່ແມ່ພີ່ນ້ອງ ຂ້ານ້ອຍຂຽນຜິດ ສະນັ້ນ 13 ເນາະ 13 ເຖິງ 18 ມີຫົວຂໍ້ວ່າ ພະເຈົ້າຊົງສັນຍາວ່າຈະເມດຕາເນາະ. ພະຜູ້ເປັນເຈົ້າຊົງກ່າວວ່າ ພວກເຈົ້າໄດ້ເວົ້າໃສ່ຮ້າຍເຮົາ, ແຕ່ພວກເຈົ້າເວົ້າວ່າ ພວກຂ້ານ້ອຍໄດ້ເວົ້າໃສ່ຮ້າຍຫຍັງແກ່ພະອົງຢ່າງໃດ? ພວກເຈົ້າໄດ້ເວົ້າວ່າ ຮັບໃຊ້ພະເຈົ້າເປັນການອັບປະໂຫຍດ. ມີປະໂຫຍດຫຍັງທີ່ປະຕິບັດຕາມພະອົງຊົງບອກ ຫຼື ພະຍາຍາມສະແດງຕໍ່ພະຜູ້ເປັນເຈົ້າແຫ່ງຈັກກະວານ? ພວກເຮົາເສຍໃຈໃນສິ່ງທີ່ພວກເຮົາໄດ້ເຮັດ. ດັ່ງທີ່ເຮົາເຫັນຄົນອວດຕົວ, ແມ່ນພວກໜຶ່ງທີ່ມີຄວາມຍິນດີ. ຄົນເຮັດຊົ່ວບໍ່ພຽງແຕ່ຮັ່ງມີເທົ່ານັ້ນ, ແຕ່ພວກເຂົາຍັງທົດລອງພະເຈົ້າດ້ວຍການກະທຳຊົ່ວຂອງພວກເຂົາ ແລ້ວກໍບໍ່ໄດ້ຮັບໂທດຫຍັງ. ຄັນແລ້ວຄົນຢຳເກງພະຜູ້ເປັນເຈົ້າກໍເວົ້າຕໍ່ກັນແລະກັນ, ພະຜູ້ເປັນເຈົ້າກໍຊົງຟັງ ແລະ ໄດ້ຍິນສິ່ງທີ່ພວກເຂົາເວົ້າຕໍ່ພະພັກພະອົງ. ມີປຶ້ມບັນທຶກຊື່ວ່າ ຜູ້ທີ່ຢຳເກງ ແລະ ນັບຖືພະຜູ້ເປັນເຈົ້າ. ພະຜູ້ເປັນເຈົ້າແຫ່ງຈັກກະວານຊົງກ່າວວ່າ, ພວກເຂົາຈະເປັນໄພ່ພົນຂອງເຮົາໃນມື້ທີ່ເຮົາປະກອບພາລະກິດ, ພວກເຂົາຈະເປັນກຳມະສິດຂອງເຮົາອີ່ຫຼີ. ເຮົາຈະກະລຸນາພວກເຂົາເໝືອນດັ່ງພໍ່ກະລຸນາລູກຜູ້ທີ່ຮັບໃຊ້ຕົນ. ພວກເຈົ້າຈະເຫັນຄວາມແຕກຕ່າງລະຫວ່າງຄົນຊອບທຳ ແລະ ຄົນອະທຳ, ອີກລະຫວ່າງຄົນຜູ້ຮັບໃຊ້ເຮົາ ແລະ ຜູ້ທີ່ບໍ່ຮັບໃຊ້ເຮົາ. ນີ້ຄືພະທຳຂອງພະເຈົ້າເນາະ. ຂໍຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈ, ທຸກສິ່ງທຸກຢ່າງທີ່ພະອົງຊົງປະທານແກ່ພວກຂ້ານ້ອຍ. ຂອບພະຄຸນພະອົງສຳລັບວັນນີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຕື່ມອີກມື້ໜຶ່ງ. ຂອບພະຄຸນສຳລັບສະຖານທີ່ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນເພື່ອຈະສັນລະເສີນພະອົງ. ຄືສິ່ງໃດກໍດີ, ຂໍໃຫ້ທຸກສິ່ງທີ່ພວກຂ້ານ້ອຍກະທຳນີ້ເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວ. ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ສຶກສາພະວັດຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ. ຂໍໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງດ້ວຍ, ໃຫ້ເຂົາເຈົ້າໄດ້ມີສະຕິປັນຍາທີ່ມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວັດຈະນະຂອງພະອົງ ແລະ ນຳໃຊ້ໃນຊີວິດເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເທີ້ນ. ຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ອາເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ໃນພະທຳມາລາກີທີ່ຂ້ານ້ອຍໄດ້ອ່ານໄປເມື່ອກີ້ເນາະ, ທີ່ວ່າມີຫົວຂໍ້ວ່າ ພະເຈົ້າຊົງສັນຍາວ່າຈະເມດຕາ. ພະເຈົ້າເມດຕາຕໍ່ທຸກໆຄົນເນາະ, ພະເຈົ້າໃຫ້ໂອກາດເຂົາເຈົ້າ ທີ່ວ່າເຂົາເຈົ້າບໍ່ດີ, ພະເຈົ້າກໍຍັງໃຫ້ໂອກາດ ໃຫ້ເຂົາເຈົ້າປ່ຽນຈິດໃຈໃໝ່, ໃຫ້ເຊົາເຮັດແນວສິ່ງທີ່ບໍ່ດີເນາະ. ທີ່ເວົ້າມານີ້ ທີ່ຂ້ານ້ອຍໄດ້ອ່ານມານີ້ ກໍໃນເຢຣູຊາເລັມເນາະ, ໃນເຢຣູຊາເລັມໃນຄາວນັ້ນທີ່ເຂົາເຈົ້າໄດ້ດີເນາະ, ພະເຈົ້າໄດ້ເອົາເຂົາເຈົ້າອອກມາຈາກອີຢິບ ແລ້ວເອົາເຢຣູຊາເລັມໃຫ້ເຂົາເຈົ້າ ແລະ ເຂົາເຈົ້າຢູ່ຢ່າງມີຄວາມສຸກ ແລະ ເຂົາເຈົ້າລືມພະເຈົ້າເນາະ, ເຂົາເຈົ້າລືມພະເຈົ້າ, ເຂົາເຈົ້າໄປເຮັດແນວທີ່ບໍ່ດີເນາະ, ໄປເຊື່ອພະອື່ນ ແລ້ວກໍໄປບໍ່ຟັງຄວາມພະເຈົ້າເນາະ, ເຮັດແນວບໍ່ດີ. ເພາະສະນັ້ນແລ້ວ ພະເຈົ້າຈຶ່ງສັ່ງໃຫ້ມາລາກີນີ້ເນາະ ໄດ້ມາປະກາດໃຫ້ເຂົາເຈົ້າໄດ້ຍິນເນາະ, ໃຫ້ເຂົາເຈົ້າໄດ້ຟັງວ່າພະຜູ້ເປັນເຈົ້າເວົ້າກັບພວກເຂົາເຈົ້າວ່າ ພວກເຈົ້າໄດ້ເວົ້າໃສ່ຮ້າຍເຮົາ, ແຕ່ວ່າພວກອິດສະຣາເອນໄດ້ຖາມພະອົງຄືນອີກເນາະວ່າ ພວກຂ້ານ້ອຍໄດ້ເວົ້າໃສ່ຮ້າຍຫຍັງແກ່ພະອົງຢ່າງໃດ? ຍັງຖາມຄືນອີກວ່າເຂົາເຈົ້າບໍ່ໄດ້ເຮັດຫຍັງ, ປະຕິເສດ. ຄັນເຂົາເຈົ້າເວົ້າແບບຊັ້ນ ແປວ່າພະເຈົ້າຕົວະ ແມ່ນບໍ່ເນາະ ພີ່ນ້ອງ? ພະເຈົ້າວ່າພວກເຈົ້າເວົ້າໃສ່ຮ້າຍເຮົາ, ແຕ່ເຂົາເຈົ້າວ່າ ພວກຂ້ານ້ອຍບໍ່ໄດ້ເວົ້າຫຍັງຮ້າຍຕໍ່ພະອົງ, ແປວ່າພະອົງເວົ້າຂຶ້ນມາບໍ່ມີຄວາມຈິງເນາະ. ແຕ່ວ່າພະເຈົ້າຮູ້ຈັກວ່າເຂົາເຈົ້າເຮັດຫຍັງເນາະ, ເຂົາເຈົ້ານຶກວ່າພະເຈົ້າບໍ່ຮູ້ຈັກ, ເຂົາເຈົ້າບໍ່ໄດ້ຍິນ. ພວກເຈົ້າໄດ້ເວົ້າວ່າຮັບໃຊ້ພະເຈົ້າເປັນການອັບປະໂຫຍດ. ພະເຈົ້າເວົ້າໃຫ້ເຂົາເຈົ້າວ່າຮັບໃຊ້ພະເຈົ້ານີ້ບໍ່ມີປະໂຫຍດຫຍັງ, ບໍ່ໄດ້ຫຍັງມາເນາະ, ພະເຈົ້າເວົ້າແບບຊັ້ນ. ວ່າມີປະໂຫຍດຫຍັງທີ່ປະຕິບັດຕາມພະອົງຊົງບອກ ຫຼື ພະຍາຍາມສະແດງຕໍ່ພະຜູ້ເປັນເຈົ້າແຫ່ງຈັກກະວານ. ວກເຮົາເສຍໃຈໃນສິ່ງທີ່ພວກເຮົາໄດ້ເຮັດ. ເພິ່ນວ່າເນາະ ເຂົາເຈົ້າເວົ້າໃຫ້ພະເຈົ້າວ່າບໍ່ມີປະໂຫຍດຫຍັງດອກທີ່ຈະຮັບໃຊ້ພະເຈົ້າ ແລ້ວກະບໍ່ມີປະໂຫຍດຫຍັງທີ່ຈະຟັງຄວາມພະເຈົ້າເນາະ ແຕ່ວ່າທີ່ເຮັດຕາມພະເຈົ້າບອກ ແປວ່າເຂົາເຈົ້າວ່າຄັນຟັງຄວາມໄປກໍບໍ່ໄດ້ຫຍັງຂຶ້ນມາ ແລ້ວເຂົາເຈົ້າຍັງວ່າເສຍໃຈອີກຊ້ຳເນາະ ເພິ່ນຍັງວ່າເສຍໃຈທີ່ພວກເຮົາໄດ້ເຮັດມາກ່ອນຫັ້ນເນາະ ທີ່ເຂົາເຈົ້າໄດ້ປະຕິບັດຕາມພະເຈົ້າມາກ່ອນ ເຂົາເຈົ້າວ່າເຂົາເຈົ້າເສຍໃຈທີ່ໄດ້ເຮັດວ່າຊັ້ນ ແຕ່ວ່າເຂົາເຈົ້າປະຕິເສດພະເຈົ້າເນາະ ເຂົາເຈົ້າບໍ່ດີຕໍ່ພະເຈົ້າ. ຂໍ້ທີ 15 ເພິ່ນວ່າ ດັ່ງທີ່ເຮົາເຫັນຄົນອວດຕົວ ແມ່ນພວກໜຶ່ງທີ່ມີຄວາມຍິນດີຄົນເຮັດຊົ່ວ ບໍ່ພຽງແຕ່ຮັ່ງມີເທົ່ານັ້ນ, ແຕ່ພວກເຂົາຍັງທົດລອງພະເຈົ້າໂດຍການກະທຳຊົ່ວຂອງພວກເຂົາ ແລ້ວກໍບໍ່ໄດ້ຮັບໂທດຫຍັງ. ເຂົາເຈົ້າວ່າ ມີບາງຄົນກໍເວົ້າວ່າ ເບິ່ງແມ ຄົນຊົ່ວຫັ້ນ ເຂົາເຈົ້າເຮັດສິ່ງທີ່ຊົ່ວ ເຂົາເຈົ້າໄດ້ດີ ໄດ້ມີຮັ່ງມີໝົດເນາະ ເຂົາເຈົ້າທີ່ວ່າເຮັດແນວທີ່ບໍ່ດີຫັ້ນເນາະ ໂລບເອົາຂອງຄົນອື່ນບໍ ຂ້າຄົນອື່ນ ເອົາຂອງເຂົາເຈົ້າຫຍັງ ຕົວະເອົາຂອງເຂົາເຈົ້າຫຍັງ ເພິ່ນກໍວ່າ ເຫັນບໍ່ ເຂົາເຈົ້າໄດ້ດີໝົດ ບໍ່ເຫັນວ່າຖືກຈັບ ບໍ່ເຫັນວ່າລົງໂທດເຂົາເຈົ້າເນາະ. ແຕ່ພໍ່ແມ່ພີ່ນ້ອງຮູ້ບໍ່ວ່າ ພະເຈົ້າເພິ່ນມີເວລາຂອງພະອົງເອງເນາະ ພະອົງບໍ່ໄດ້ລົງໂທດໃນທັນທີທັນໃດເນາະ ທີ່ວ່າເຮົາທຳຊົ່ວ. ເປັນຫຍັງ? ເພາະວ່າພະເຈົ້າເພິ່ນຊົງສັນຍາ ເພິ່ນຊົງຮັກເຮົາ ເພິ່ນຢາກໃຫ້ເຮົາກັບຕົວໃໝ່ເນາະ. ເຮົາເຮັດຜິດໄປກໍຢ່າ ແຕ່ເພິ່ນບໍ່ລົງໂທດທັນທີເນາະ ເພິ່ນຢາກໃຫ້ເຮົາໄດ້ສຳນຶກຜິດ ແລ້ວກໍກັບຄືນມາຫາພະອົງ ສາລະພາບຕໍ່ພະອົງ ເຊົາເຮັດສິ່ງທີ່ບໍ່ດີເນາະ. ເພາະສະນັ້ນ ພະເຈົ້າຈຶ່ງບໍ່ລົງໂທດທັນທີທັນໃດ ແລະ ເຂົາເຈົ້າເຫັນວ່າພະເຈົ້າບໍ່ລົງໂທດທັນທີທັນໃດ ແລ້ວເຂົາເຈົ້າວ່າ ໂອ້ ພະເຈົ້າບໍ່ເຮັດຫຍັງດອກ ພະເຈົ້າບໍ່ມີຈິງ ເຮັດຫຍັງກໍບໍ່ຜິດ ເຮັດຫຍັງກໍເຮັດໄປໂລດ. ບໍ່ແມ່ນເນາະ ພະເຈົ້າເພິ່ນຮັກເຮົາ ເພິ່ນຢາກໃຫ້ເຮົາມີໂອກາດໄດ້ກັບຄືນເນາະ ໄດ້ສາລະພາບສິ່ງທີ່ບໍ່ດີ ແລ້ວກໍກັບຄືນມາເຮັດສິ່ງທີ່ດີ. ຂໍ້ທີ 16 ຄັນແລ້ວຄົນຍຳເກງພະຜູ້ເປັນເຈົ້າກໍເວົ້າຕໍ່ກັນແລະກັນ ອັນນີ້ແມ່ນຕໍ່ກັນແລະກັນ ພະຜູ້ເປັນເຈົ້າກໍຊົງຟັງ ແລະ ໄດ້ຍິນສຽງພວກເຂົາເວົ້າຕໍ່ພະພັກພະອົງ. ມີປຶ້ມບັນທຶກຊື່ວ່າຜູ້ທີ່ຍຳເກງ ແລະ ນັບຖືພະຜູ້ເປັນເຈົ້າ ແລະ ຄົນໃນກຸງເຢຣູຊາເລັມຄາວນັ້ນກໍມີຄົນທີ່ເຊື່ອພະເຈົ້າເນາະ ທີ່ຟັງຄວາມອົງພະຜູ້ເປັນເຈົ້າ ເຂົາເຈົ້າກໍໄດ້ອະທິຖານຫາພະອົງ ເຂົາເຈົ້າກໍໄດ້ເວົ້າກັບພະອົງ ພະອົງກໍຟັງເຂົາເຈົ້າ ພະອົງໄດ້ຍິນເຂົາເຈົ້າເນາະ ພະອົງກໍໄດ້ຍິນທີ່ຄຳເຂົາເຈົ້າທູນຂໍ ພະອົງກໍຊົງປະທານໃຫ້ເຂົາເຈົ້າສິ່ງທີ່ເຂົາເຈົ້າຂໍ ແລະ ພະອົງໄດ້ບັນທຶກໄວ້ເນາະ ມີປຶ້ມ ເພິ່ນວ່າ ບັນທຶກໄວ້ໃນປຶ້ມຂອງພະອົງ ທີ່ຊື່ວ່າຜູ້ຍຳເກງ ແລະ ນັບຖືພະຜູ້ເປັນເຈົ້າ ໃນປຶ້ມຫົວນັ້ນເນາະ ທີ່ພະອົງໄດ້ບັນທຶກຊື່ເຂົາເຈົ້າໄວ້ເນາະ ພໍ່ແມ່ພີ່ນ້ອງ. ເຮົາທຸກຄົນຢູ່ທີ່ນີ້ກໍຢາກມີຊື່ຢູ່ໃນປຶ້ມຫົວນັ້ນຄືກັນເນາະ ໃນປຶ້ມທີ່ວ່າຜູ້ຍຳເກງ ແລະ ນັບຖືອົງພະຜູ້ເປັນເຈົ້າເນາະ. ຖ້າວ່າເຮົາມີຊື່ຢູ່ໃນປຶ້ມຫົວນັ້ນ ແລະ ເຮົາຈະມີສິດເນາະ ໄດ້ໄປຢູ່ສະຫວັນນຳອົງພະຜູ້ເປັນເຈົ້າເນາະ. ເພາະສະນັ້ນ ໃຫ້ເຮົາເຊື່ອ ແລະ ຟັງເນາະ ເຊື່ອ ແລະ ຟັງຄວາມພະອົງ ຍຳເກງພະອົງ. ຂໍ້ທີ 17 ພະຜູ້ເປັນເຈົ້າແຫ່ງຈັກກະວານຊົງກ່າວວ່າ ພວກເຂົາຈະເປັນໄພ່ພົນຂອງເຮົາໃນມື້ທີ່ເຮົາປະກອບພາລະກິດ, ພວກເຂົາຈະເປັນກຳມະສິດຂອງເຮົາອີ່ຫຼີ. ເຮົາຈະກະລຸນາພວກເຂົາເໝືອນດັ່ງພໍ່ກະລຸນາຕໍ່ລູກຜູ້ທີ່ຮັບໃຊ້ຕົນ. ພະເຈົ້າໄດ້ບອກວ່າພວກນັ້ນຫັ້ນ ພວກທີ່ຍຳເກງອົງພະຜູ້ເປັນເຈົ້າ ແລະ ຟັງຄວາມພະອົງຫັ້ນ ໃນມື້ທີ່ພະເຢຊູສະເດັດມາເນາະ ອັນນີ້ໃນ ເພິ່ນວ່າໄດ້ປະກອບພາລະກິດຂອງພະອົງ ໃນມື້ທີ່ພະເຢຊູໄດ້ໄປຈັດແຈງບ່ອນແລ້ວ ແລະ ພະອົງສະເດັດກັບມາຄັ້ງທີສອງນັ້ນ ພວກທີ່ວ່າໄດ້ບັນທຶກໄວ້ໃນປຶ້ມຫົວນັ້ນ ຈະໄດ້ ເປັນໄພ່ພົນຂອງພະອົງເນາະ, ຈະໄດ້ເປັນໄພ່ພົນຂອງພະອົງ ແລະ ພະອົງຈະຮັກທຸກໆຄົນໃນປຶ້ມຫົວນັ້ນ ຄືກັບພໍ່ຮັກລູກເນາະ. ທຸກຄົນເຮົາໃນທີ່ນີ້ກໍເປັນພໍ່ເນາະ, ຜູ້ຊາຍກໍເປັນພໍ່ແມ່, ຜູ້ຍິງກໍມີເປັນແມ່, ຍັງບໍ່ທັນມີກໍມີເນາະ, ແຕ່ຮູ້ຈັກເນາະວ່າພໍ່ແມ່ຮັກລູກແນວໃດເນາະ, ມະນຸດເຮົາຮັກລູກສ່ຳໃດ. ພະເຈົ້າເພິ່ນແຮ່ງປະເສີດກວ່າມະນຸດຫຼາຍ, ພະເຈົ້າແຮ່ງຮັກລູກຂອງເພິ່ນຫຼາຍກວ່າມະນຸດເຮົາເນາະ. ຂໍ້ທີ 18 ພວກເຈົ້າຈະເຫັນຄວາມແຕກຕ່າງລະຫວ່າງຄົນຊອບທຳ ແລະ ຄົນອະທຳ, ອີກລະຫວ່າງຄົນຜູ້ທີ່ຮັບໃຊ້ເຮົາ ແລະ ຜູ້ທີ່ບໍ່ຮັບໃຊ້ເຮົາເນາະ. ນັ້ນກໍໝາຍເຖິງທີ່ວ່າຜູ້ທີ່ເປັນຄົນຊອບທຳ ເປັນຄົນທີ່ເຊື່ອໃນອົງພະຜູ້ເປັນເຈົ້າ ແລະ ຟັງຄວາມພະອົງ, ຜູ້ທີ່ຮັບໃຊ້ພະອົງ ແລະ ຜູ້ທີ່ບໍ່ຮັບໃຊ້ພະອົງເນາະ. ຜູ້ທີ່ເຮັດດີກໍເປັນຄົນທີ່ວ່າຊອບທຳ ແລະ ຜູ້ທີ່ບໍ່ເຮັດດີເປັນຄົນອະທຳ ກໍເປັນຜູ້ທີ່ເຮັດບໍ່ດີເນາະ. ເຮົາຈະໄດ້ເຫັນໃນທຸກມື້ນີ້ ເຮົາກໍເຫັນ ເຮົາເບິ່ງ ເຮົາກໍຮູ້ເນາະ, ລາງເທື່ອຜູ້ໃດເຮັດສິ່ງທີ່ບໍ່ດີ ຜູ້ໃດເຮັດສິ່ງທີ່ດີ. ເພາະສະນັ້ນເພິ່ນວ່າຈະມີຄວາມແຕກຕ່າງເນາະ, ຜູ້ທີ່ຮັບໃຊ້ພະອົງກັບຜູ້ທີ່ບໍ່ຮັບໃຊ້ພະອົງ. ຜູ້ທີ່ບໍ່ຢຳເກງພະອົງນັ້ນ ເຂົາເຈົ້າຊິບໍ່ຢ້ານເນາະ, ເຮັດບໍ່ຢ້ານໃນສິ່ງທີ່ຊົ່ວ, ສິ່ງທີ່ເຂົາເຈົ້າເຮັດຊົ່ວ, ເຂົາເຈົ້າຈະບໍ່ຢຳເກງພະເຈົ້າ, ເຂົາເຈົ້າຈະບໍ່ຢ້ານ, ເຂົາເຈົ້າວ່າບໍ່ມີຫຍັງເກີດຂຶ້ນກັບຂ້ອຍດອກ. ໃນທີ່ຂໍ້ທີ່ຜ່ານມາເນາະ ທີ່ເຂົາເຈົ້າວ່າເຮັດຫຍັງກໍເຮັດໄປໂລດ, ບໍ່ເຫັນວ່າຊິມີໄດ້ຮັບໂທດເນາະ. ເພາະສະນັ້ນແລ້ວ ເຮົາຊິໄດ້ເຫັນຄວາມແຕກຕ່າງລະຫວ່າງຄົນທີ່ຮັບໃຊ້ພະເຈົ້າ ແລະ ຄົນທີ່ບໍ່ຮັບໃຊ້ພະເຈົ້າເນາະ. ຄົນທີ່ຮັບໃຊ້ພະເຈົ້າ, ພະເຈົ້າຈະອວຍພະພອນເນາະ, ທຸກສິ່ງທຸກຢ່າງທີ່ເພິ່ນຕ້ອງການທູນຂໍ ພະເຈົ້າຈະໄດ້ຍິນ, ພະເຈົ້າຈະໄດ້ຍິນຄຳທີ່ວ່າທູນຂໍນັ້ນ, ພະເຈົ້າຈະຊ່ອຍໃນເວລາຂອງພະອົງເນາະ. ອາດຈະບໍ່ຕາມໃຈເຮົາເນາະ ໃນເມື່ອເຮົາທູນຂໍ. ເພາະສະນັ້ນແລ້ວ ເຮົາທູນຂໍ ເຮົາຂໍວ່າໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນເວລາຂອງພະອົງເນາະ, ບໍ່ແມ່ນວ່າໃນເວລາຂອງເຮົາ ແລະ ຕາມໃຈຂອງເຮົາ ບໍ່ແມ່ນເນາະ. ເພາະສະນັ້ນແລ້ວ ພະເຈົ້າຈະໄດ້ຍິນຄົນທີ່ຮັບໃຊ້ພະເຈົ້າ, ຄົນທີ່ມີຄວາມຊອບທຳນັ້ນ ພະເຈົ້າຈະໄດ້ຍິນຄຳທີ່ເຂົາເຈົ້າອ້ອນວອນຫາພະອົງ. ແລະ ຜູ້ທີ່ບໍ່ຮັບໃຊ້ພະອົງ, ຜູ້ທີ່ອະທຳເນາະ, ຜູ້ທີ່ອະທຳ, ຜູ້ທີ່ທຳຄວາມຊົ່ວ, ໃນເມື່ອເຂົາເຈົ້າອະທິຖານ ພະອົງຈະບໍ່ໄດ້ຍິນເນາະ, ຄຳທີ່ເຂົາເຈົ້າເວົ້າ, ຄຳທີ່ເຂົາເຈົ້າອະທິຖານຫາພະອົງ. ໃນເມື່ອເຂົາເຈົ້າຕົກ ຖືກທຸກໄດ້ຍາກ ກໍຖືກບັນຫາມາ, ເຂົາເຈົ້າຈະອະທິຖານຫາພະອົງ, ພະອົງຈະບໍ່ໄດ້ຍິນເນາະ. ຜູ້ທີ່ບໍ່ໄດ້ຮັບໃຊ້ພະອົງ, ຜູ້ທີ່ບໍ່ຟັງຄວາມພະອົງ, ຜູ້ທີ່ບໍ່ຮັບເຊື່ອພະອົງເນາະ. ເພາະສະນັ້ນແລ້ວ ໃຫ້ເຮົາຕັ້ງໝັ້ນຢູ່ໃນພະອົງ, ໃຫ້ເຮົາເຊື່ອໃນພະອົງ. ຜູ້ອື່ນທີ່ບໍ່ເຊື່ອກໍຢ່າ, ຜູ້ອື່ນຈະໄດ້ດີ ເປັນຮັ່ງເປັນມີ ເຮົາກໍບໍ່ຕ້ອງໄປອິດສາເຂົາເຈົ້າເນາະ, ເພາະວ່າພະເຈົ້າວ່າໃຫ້ເຮົາຍິນດີໃນສິ່ງທີ່ເຮົາມີ. ສິ່ງທີ່ເຮົາມີໃນທຸກໆວັນນີ້ແມ່ນພະເຈົ້າປະທານໃຫ້ເຮົາແລ້ວ, ໃຫ້ຂອບພະຄຸນພະເຈົ້າ ສິ່ງທຸກຢ່າງທີ່ເຮົາມີເນາະ. ເພາະວ່າຂ້ານ້ອຍມີ ສຸດທ້າຍນະ ຂ້ານ້ອຍມີ story ບໍ່ແມ່ນ story ເນາະ, ມີຄົນອັນນ່າ Middle East ເນາະ, ຄົນເຮັດວຽກນຳຂ້ານ້ອຍ ເຂົາເຈົ້າຖາມຂ້ານ້ອຍ ມື້ວັນສຸກແລ້ວຜ່ານມານີ້ ເຂົາເຈົ້າຖາມຂ້ານ້ອຍວ່າ ໂທນີ້ ເຈົ້າວ່າມີເງິນຫັ້ນໃຫ້ຄວາມສຸກເຈົ້າໄດ້ບໍ່? ຄັນເຈົ້າຮັ່ງ ເຈົ້າມີເງິນຫຼາຍໆ ໃຫ້ຄວາມສຸກເຈົ້າໄດ້ບໍ່? ລາວຖາມຂ້ານ້ອຍເນາະ. ຂ້ານ້ອຍກໍວ່າ ຂ້ານ້ອຍວ່າເງິນຊື້ຄວາມສຸກບໍ່ໄດ້ ເພາະວ່າຄວາມສຸກມັນຢູ່ໃນໃຈເຮົາ. ຄວາມສຸກທີ່ວ່າຢູ່ນຳຄອບຄົວ ຄົບໜ້າຄົບຕາ ມີຄວາມສຸກນຳກັນເນາະ. ບໍ່ມີເງິນຫຼາຍກໍຢ່າ ມີພໍຢູ່ພໍກິນທີ່ພະເຈົ້າປະທານໃຫ້ເຮົາ ເຮົາກໍມີຄວາມສຸກ. ຂ້ານ້ອຍກໍໄດ້ອະທິບາຍໃຫ້ລາວວ່າ ເງິນຫັ້ນມັນຊື້ຄວາມສຸກບໍ່ໄດ້. ບາດນີ້ລາວວ່າ ຄັນຂ້ອຍຢາກໄດ້ບາງສິ່ງບາງຢ່າງ ຂ້ອຍຊື້ມາ ຂ້ອຍດີໃຈເດ້. ຈົ້າດີໃຈຢູ່ ເຈົ້າຊື້ມາ ຄືວ່າ ສົມມຸດວ່າເຈົ້າໄປຊື້ລົດໃໝ່ມາ ເຈົ້າກໍດີໃຈແຕ່ທຳອິດຫັ້ນ ຊື້ມາໄດ້ ເຈົ້າກໍດີໃຈວ່າ ໂອ້ ຂ້ອຍມັກຫຼາຍລົດນີ້. ຈັກໜ້ອຍປີໜ້າມາ ເຂົາເຈົ້າກໍອອກມາໂຕໃໝ່ເນາະ ເຈົ້າກໍຢາກໄດ້ອີກໂຕໃໝ່ຫັ້ນ ເຈົ້າກໍບໍ່ມີຄວາມສຸກແລ້ວເດ້ ເຈົ້າຢາກໄດ້ໂຕໃໝ່ໄປເລື້ອຍໆເນາະ. ເພາະສະນັ້ນລະ ເງິນຊື້ໄດ້ຢູ່ຄວາມສຸກ ແຕ່ມັນຊົ່ວຄາວລ້າໆເນາະ ບຶດດຽວມັນກະຫາຍໄປ ເພາະວ່າທຸກສິ່ງທຸກຢ່າງຢູ່ໃນໂລກນີ້ເປັນຂອງຊົ່ວຄາວເທົ່ານັ້ນເນາະ. ໃນມະນຸດຂອງເຮົາຄືກັນ ຄົນເຮົາຄືກັນ ເຮົາມາຢູ່ນີ້ຊົ່ວຄາວລ້າໆ ບ້ານທີ່ແທ້ຂອງເຮົາຄືຢູ່ສະຫວັນນຳອົງພະຜູ້ເປັນເຈົ້າເນາະ. ເພາະສະນັ້ນແລ້ວ ທຸກຢ່າງຢູ່ໃນໂລກນີ້ເປັນຂອງຊົ່ວຄາວ ບໍ່ຕ້ອງວ່າໄປຢາກໄດ້ມາຄອບຄອງ ຫຼືວ່າມາໂກບໂກຍມາຫຼາຍເນາະ. ຖ້າວ່າເຮົາສິ້ນຊີວິດໃນໂລກນີ້ ເຮົາກໍເອົາໄປນຳບໍ່ໄດ້. ເພາະສະນັ້ນລະ ທຸກຢ່າງໃນໂລກນີ້ເປັນຂອງຊົ່ວຄາວ ມີແຕ່ອົງພະຜູ້ເປັນເຈົ້າເທົ່ານັ້ນເນາະ ເປັນຂອງຕະຫຼອດໄປເປັນນິດເນາະ. ມີຊີວິດຢູ່ໃນອົງພະຜູ້ເປັນເຈົ້າ ເຮົາຈະມີຊີວິດອັນຕະຫຼອດໄປເປັນນິດເນາະ. ເອເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງ ຄຳສອນຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາທຸກຢ່າງທີ່ພະອົງໄດ້ສອນສັ່ງພວກຂ້ານ້ອຍນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ພວກຂ້ານ້ອຍໄດ້ຢູ່ຮັບໃຊ້ພະອົງ ຕິດຕາມພະອົງຕະຫຼອດໄປເຖີດ. ພວກຂ້ານ້ອຍຮັກພະອົງ ແລະ ຈະຖາມມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ເປັນສິນມະຫາເສດຖີເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາທຸກໆຄົນທີ່ຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້ ໄດ້ມາຕ້ອນຮັບເອົາຂອງຂວັນນີ້ໄດ້. ໃນມື້ທີ່ພະອົງ ອົງພະເຢຊູຄຣິດຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ຊົງກ່າວວ່າ, ນີ້ຄືພັນທະສັນຍາອັນໃໝ່ແລະ ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ໄຫຼລົງບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອຄວາມຜິດບາບຂອງລູກໆທັງຫຼາຍ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໃຫ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ຂໍເຊີນໄປ ແລະ ນີ້ຄືພະກາຍຂອງພະຄຣິດ ເອົາໄປ ນີ້ຄືພະກາຍຂອງພະຄຣິດ ເອົາໄປ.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  ນີ້ຄືພະກາຍຂອງພະຄຣິດ. ກ່ອນ ຖ້າຕີນຳຫຼັງ ມີເບິດແລ້ວ ສຸກໝາກເນາະ. ນຳເຂົ້າ ຄົນມາໃໝ່ຫຼາຍເນາະ ເຫັນຄົນມາຫຼາຍ. ອັນໃດ ໝາກທຸລຽນກະແທ້ ໃນກະປ໋ອງນັ້ນນະ ແມ່ນ ແມ່ນບໍ່? ລອງເບິ່ງ ຄັກເດ້. ປະກາດເນາະ ຂອບໃຈນຳພໍ່ແມ່ພີ່ນ້ອງ ແລ້ວກໍຂໍພະເຈົ້າອວຍພອນທີ່ໄດ້ມາຊ່ອຍເພິ່ນແຈກອາຫານມື້ວານນີ້ເນາະ ຜູ້ທີ່ມາຊ່ອຍ ແລ້ວກໍເດືອນໜ້າເນາະ ແມ່ນເດືອນ 8 ນີ້ແມ່ນວັນທີ 16 3 ເນາະ ພໍ່ແມ່ພີ່ນ້ອງຮູ້ຈັກຜູ້ໃດຢາກໄດ້ອາຫານ ກໍຂໍເຊີນພໍ່ແມ່ພີ່ນ້ອງໄດ້ບອກເພິ່ນມາເອົາ. ພໍ່ແມ່ພີ່ນ້ອງມີເວລາກໍເຊີນພໍ່ແມ່ພີ່ນ້ອງໄດ້ມາຊ່ອຍເພິ່ນເນາະ. ແລ້ວກໍວັນພະຫັດນີ້ເຮົາຊິບໍ່ໄດ້ມີຊ້ອມເພງເນາະ ເພາະວ່າຂ້ານ້ອຍກັບປິຕູຊິໄປ LCC ເນາະ ບໍ່ໄດ້ຢູ່ ເພາະຂ້ານ້ອຍກໍຊິອອກເດີນທາງມື້ອື່ນ ມື້ອື່ນເວລາ 11 ໂມງ 11 ໂມງ 59 ຕອນເດິກ ຕອນກາງຄືນເນາະ ແຕ່ວ່າມັນຊິເປັນເນາະ ມັນຊິເປັນ Tuesday morning ແລ້ວ Monday night ເປັນ Tuesday morning ເນາະ ຄືວັນອັງຄານ 11 ໂມງປາຍ ພວກເຮົາກໍຊິໄດ້ອອກເດີນທາງ ແລ້ວກໍຊິໄດ້ກັບມາວັນເສົາເນາະ. ວັນເສົາຫັ້ນອອກຢູ່ພຸ້ນແຕ່ເຊົ້າ ແຕ່ 5 ໂມງປາຍ ແລ້ວພວກນ້ອຍມາຮອດພີ້ 9 ໂມງເນາະ 9 ໂມງປາຍ ພວກນ້ອຍມາຮອດພີ້ກໍຍັງໄດ້ໃຊ້ມື້ນັ້ນໝົດມື້ຢູ່ເນາະ ຍັງມາຮອດພີ້ຕອນເຊົ້າຢູ່. So ພໍ່ແມ່ພີ່ນ້ອງອະທິຖານເພື່ອພວກນ້ອຍໄດ້ເດີນທາງ ການເດີນທາງ ແລະກະການຢູ່ກັນກັບພໍ່ແມ່ພີ່ນ້ອງຢູ່ທີ່ຟລໍຣິດາ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ.